ສະບາຍດີທຸກຄົນ, ມື້ນີ້ນຸ້ຍໄປຕະຫຼາດມາ ເລີຍເຫັນເພິ່ນຂາຍໜໍ່ລັນງາມໆເດີທຸກຄົນ. ຍາມນີ້ມີໜໍ່ລັນແລ້ວເດີ, ນຸ້ຍເລີຍຄິດຢາກກິນແກງໜໍ່ລັນ. ກ່ອນອື່ນນຸ້ຍກໍນຳມາປອກ, ປອກຈົນແລ້ວແລ້ວເນາະ, ແລ້ວກໍໄດ້ຫອຍແຄງມານຳແດ່ໄດ໋ທຸກຄົນ. ຫຼັງຈາກນັ້ນເອົາຫອຍແຄງມາລ້າງໃຫ້ສະອາດ, ລ້າງ ແລ້ວນຸ້ຍນຳໄປຄວ້າ, ເພາະວ່ານຸ້ຍບໍ່ມັກລວກເນາະ. ເຮົາຄວ້າແລ້ວກະຄວ້າ, ຄວ້າໄປຄວ້າມາຈົນສຸກພຸ້ນແຫຼະເນາະ. ມື້ໃດກະຜັກອີ່ຕູ່ມານຳໃດ໋, ແລ້ວກະມີຜັກເນົ່າເນາະ ວ່າຊິມາໃສ່ແກງໜໍ່ລັນແຊບໆ. ຫຼັງຈາກລ້າງໃຫ້ສະອາດແລ້ວ ນຸ້ຍໄດ້ໄປເກັບຢານາງມາໃສ່ໜ້ອຍໜຶ່ງ. ນຸ້ຍມັກນ້ຳຢານາງເນາະ, ມັກເອົານ້ຳຢານາງໃສ່ໜ້ອຍໜຶ່ງຈັ່ງແຊບ. ໄດ້ເຫັດຂາວມານຳແດ່, ຊອມເອົາແຕ່ອ່ອນໆ ລ້າງໃຫ້ສະອາດ. ຫຼັງຈາກນັ້ນນຸ້ຍໄດ້ມາຄວ້າດຸກໝູ, ຄວ້າດຸກໝູໃຫ້ຫອມໆ ແລ້ວກະຕົ້ມຈົນເປື່ອຍພຸ້ນແຫຼະເນາະ. ຈາກຕົ້ມເປື່ອຍແລ້ວແລ້ວ ນຸ້ຍກະເອົາເຄື່ອງທີ່ກຽມໄວ້ນັ້ນ ມີເຫັດຂາວອ່ອນ, ຜັກອີ່ຕູ່, ຜັກເນົ່າເນາະ, ໜໍ່ລັນ, ນ້ຳຢານາງໜ້ອຍໜຶ່ງ. ກ່ອນອື່ນເຮົາກໍໄດ້ເອົາໜໍ່ລັນໄປໃສ່ກ່ອນເນາະ, ລົງໄປກ່ອນ. ພໍລົງໄປບຶດໜຶ່ງ ເຮົາກໍໄດ້ເອົາເຫັດຂາວລົງໄປ. ຫຼັງຈາກນັ້ນເຮົາກໍໄດ້ເອົາຜັກອີ່ຕູ່ ແລ້ວກະຜັກເນົ່າຕາມລົງໄປ. ເຢ້ ສຸກແລ້ວ ພ້ອມເສີບແລ້ວເດີທຸກຄົນ. ກິນເຂົ້າແລງມື້ນີ້ມີແກງໜໍ່ລັນ ແລ້ວກະຜັດຫອຍແຄງນຳເດີ. ສາວໆທ່ານໃດມີບັນຫາລົງຂາວ, ນ້ອງສາວມີກິນປະຈຳເດືອນມາບໍ່ປົກກະຕິ, ເຈັບທ້ອງເປັນປະຈຳເດືອນ, ມີລູກຍາກ, ຢ່າລືມເດີ ສະໝຸນໄພສະຕິຫອມສາມເມືອງຕອບໂຈດໄດ້. ມີສານສະກັດຈາກທຳມະຊາດຫຼາຍກວ່າ 20 ຊະນິດ. ອີກຢ່າງຢ່າລືມເດີ ເຈວຫອຍຟິດຣີແພ.